ແບ່ງປັນເທັກນິກໃຫ້ທຸກຄົນເບິ່ງເປັນກໍລະນີສຶກສາເນາະ. ບໍ່ໝາຍຄວາມວ່າທຸກຄົນເຂົ້າມາແລ້ວຂ້ອຍຊິພາຫາເງິນເນາະ ພາບວກໝົດ ບໍ່ແມ່ນເນາະ. ສຳລັບໂຕນີ້ ສຳລັບໃຜທີ່ວ່າຢາກເທຣດຕາມກະຕາມໄດ້ ຊົນໄດ້ເນາະ ແຕ່ວ່າທຸກຄົນຕ້ອງວິເຄາະໄປນຳກັນເດີເນາະ ວິເຄາະໄປນຳກັນ ຍອມຮັບຄວາມສ່ຽງໃຫ້ໄດ້ເນາະ. ຖ້າວ່າຢາກເທຣດຕາມຂ້ອຍເນາະ ເວລາເຮົາເສຍເຮົາຈັ່ງບໍ່ໂທດໃຜເນາະ. ສຳລັບໂຕນີ້ເດີທຸກຄົນເດີເນາະ ຖ້າເປັນໄປໄດ້ກໍຢາກໃຫ້ທຸກຄົນເບິ່ງເນາະ ເປັນການດີກວ່າ ເອົາເປັນກໍລະນີສຶກສາເນາະ ເອົາເງິນເດໂມອອກມາຝຶກເທຣດນຳກັນ. ສຳລັບຮອບນີ້ເນາະທຸກຄົນເນາະ ຂ້ອຍຈະເທຣດຕາມອິນດິເຄເຕີເນັດວອລຸ່ມເດີເນາະ ເນັດວອລຸ່ມໂຕນີ້ເລີຍ ງ່າຍໆເນາະ ງ່າຍ ເສັ້ນມັນຊີ້ຂຶ້ນ ເຮົາກົດຂາຍ ເສັ້ນມັນຊີ້ລົງ ເຮົາກົດຊື້ເນາະ. ມື້ວານນີ້ກໍສ້າງກຳໄລໄດ້ຫຼາຍກໍຍ້ອນມັນເນາະ ມື້ນີ້ກໍມາຈັດອີກຮອບເນາະ. ໂອເຄ ຂ້ອຍຈະໄປອໍເດີລະ 25 ຫຼຽນເລີຍເດີເນາະ 25 ຫຼຽນ ເພາະວ່າຂ້ອຍເອົາຕົ້ນທຶນມາ 700 ນີ້ ຂ້ອຍເຊື່ອໝັ້ນເນາະ ສາມາດຄູນໄດ້ເຖິງຫ້າໄມ້ ຖ້າວ່າບໍ່ພາດເກີນຫ້າໄມ້ຕິດເນາະ ຂ້ອຍມີກຳໄລ. ມາ ອໍເດີນີ້ຈະເປັນອໍເດີແລກເດີທຸກຄົນເດີ. ໂອເຄ ອໍເດີນີ້ຕາມຊື້ຂຶ້ນໄປ ເນັດວອລຸ່ມຊີ້ລົງມາ ແຕ່ວ່າບໍ່ງາມເດີທຸກຄົນເດີ ອໍເດີນີ້ບໍ່ງາມເດີ ເພາະວ່າມັນ ກາບບໍ່ກົງກັນອາຈານ ກາບດອດຄອຍເນາະ. ມາເບິ່ງນຳກັນ ທຸກຄົນສັງເກດເຫັນເນາະວ່າເສັ້ນເນັດວອລຸ່ມນີ້ ແມ່ນມັນຊີ້ລົງ ແຕ່ວ່າມັນຍັງຢູ່ເທິງເນາະ. ມາ ອໍເດີແລກວ່າຈະແຫກໝານໄດ້ບໍ່ເນາະ ຊື້ຂຶ້ນໄປແລ້ວເນາະ. ມາ ໂອເຄ ດຽວມາເບິ່ງນຳກັນທຸກຄົນເນາະ ຕາມໄດ້ຊົນໄດ້ເນາະ ເຮົາວິເຄາະໄປນຳກັນ. ເງິນຂອງເຮົາ ເຮົາຕ້ອງໝັ້ນໃຈເນາະ ໝັ້ນໃຈໃນຕົວເອງ ຕັດສິນໃຈດ້ວຍຕົວເອງເນາະ ໄດ້ເສຍເຮົາບໍ່ຕ້ອງໂທດໃຜທຸກຄົນເນາະ. ມາ ໂອເຄເນາະ ປິດໄມໃຫ້ກ່ອນເນາະ ມີສຽງລົບກວນໜ້ອຍໜຶ່ງເດີທຸກຄົນເດີ ປິດໄມໃຫ້ແດ່. ໂອເຄ ໄປກັນຕໍ່ທຸກຄົນເນາະ ໄປ ຂ້ອຍໝັ້ນໃຈທຸກໄມ້ເນາະ ຖາມວ່າວິນບໍ່ວິນນີ້ອີກເລື່ອງໜຶ່ງເດີເນາະ. ທີ່ຂ້ອຍເວົ້າໃຫ້ ບໍ່ຢາກໃຫ້ທຸກຄົນເຊື່ອເນາະ ທຸກຄົນໄປລອງເທຣດເບິ່ງເດີເນາະ ລອງໄປຝຶກເທຣດເບິ່ງ. ຖ້າຖືກຊ່ວງທີ່ມັນເປັນແທ່ງທຽນສະຫຼັບ ເປັນຊ່ວງໄຊເວນີ້ເນາະ ເນັດວອລຸ່ມມັນຈະໄດ້ຜົນເນາະ ບໍ່ພາດເກີນສີ່ໄມ້. ຂ້ອຍເທຣດມື້ວານນີ້ເນາະ ກຳໄລຂຶ້ນໄປຮອດ 500 ປາຍ 600 ເນາະ. ທຸກຄົນກໍເຫັນແມ່ນບໍ່ ກໍຍ້ອນວ່າຂ້ອຍເທຣດຈາກໂຕນີ້ເນາະ. ເຮັດຄລິບລົງໃຫ້ເບິ່ງອີກເນາະ ວານນີ້ເນາະ ມື້ທີ່ໄດ້ກຳໄລຫຼາຍ ຮີບເອົາທຸກຄົນເນາະ. ໂອເຄ ອໍເດີນີ້ທຸກຄົນ ຂາຍ ຂາຍ ຂາຍ. ມາເບິ່ງນຳກັນເດີ ອໍເດີນີ້ສ່ຽງຢູ່ເນາະ ອໍເດີນີ້ ເພາະວ່າມັນປ່ຽນຕອນທ້າຍເດ້. ຖ້າວ່າມັນສະຫຼັບນີ້ ໂອ້ຍ ກຳໄລງາມໆເລີຍແຫຼະ. ມາ ດຽວມາເບິ່ງນຳກັນ ມາເບິ່ງນຳກັນເດີ. ຂໍພຽງແຕ່ເຮົາຮູ້ຈັກວ່າ ຊ່ວງໃດມັນເປັນຈຸດອ່ອນເນາະ ຂອງເທັກນິກນີ້ ຊ່ວງໃດທີ່ມັນເປັນຈຸດແຂງເນາະ. ແຕ່ຫ້າມອໍອິນເດີເນາະ ຫຼັກໆຫ້າມອໍອິນເນາະ ເນັ້ນເລື່ອງການເດີນເງິນເນາະ ການບໍລິຫານທຶນເນາະ. ໂອ້ ປິດຂຽວແລ້ວ. ໂອເຄ ເຫັນບໍ່ ຖ້າຊ່ວງທີ່ມັນເປັນແບບນີ້ເນຍເນາະ ບໍ່ຄ່ອຍງາມເດ້ ປົກກະຕິຂ້ອຍບໍ່ຄ່ອຍເທຣດເດີ. ຖ້າວ່າຊ່ວງທ້າຍແລ້ວມັນຂຶ້ນໆໆໆແບບນີ້ເນາະ ເຫັນບໍ່ ໃສ່ທຽນຍາວໆຈັ່ງຊີ້ເນາະ ແວັບໆຈັ່ງຊີ້ນີ້ ໂອ້ຍ ບໍ່ຄ່ອຍມັກປານໃດເນາະ. ເຮົາລໍຖ້າເນາະ ຊ່ວງນີ້ບໍ່ຄ່ອຍງາມກັນ ເຮົາກໍບໍ່ເທຣດເນາະ. ໂອເຄ ມາ ອໍເດີນີ້ ປັບເງິນ. ໂອເຄ ອໍເດີນີ້ຊື້ ເອົາ ເພາະວ່າເນັດວອລຸ່ມ ໂອ້ ອັນຕະລາຍເນາະ ກາບສະວິງເນາະທຸກຄົນເນາະ ດີດຂຶ້ນດີດລົງ ດີດຂຶ້ນດີດລົງເນາະ. ດີດຂຶ້ນດີດລົງນີ້ອັນຕະລາຍເນາະ ເຫັນບໍ່? ອ້າວ ເທຣດກາບຂອງໂຊລານາໂຕນີ້ທຸກຄົນເນາະ. ໂອ້ຍ ຫາປ່ຽນກາບມາໂຊລານາແລ້ວວະ ຄິດວ່າເທຣດດອດຄອຍຄືເກົ່າ. ໂອ້ຍ ດອດຄອຍງາມໆເລີຍເນາະ. ໂອ້ ລືມເບິ່ງເນາະ ເຮົາປ່ຽນເນາະ ມາຣີເຟຣຊແລ້ວເບິ່ງເປັນໂຊລານາເນາະ. ພອດຊິແຕກລະ ບໍ່ວ່າພອດຊິແຕກແລ້ວເນາະ. ໂອເຄ ໂຊລານານີ້ບໍ່ຄ່ອຍປານໃດເນາະ ໂຊລານາບໍ່ຄ່ອຍງາມທຸກຄົນເນາະ ບໍ່ຄ່ອຍງາມ. ມາ ໄປອີກໄມ້ໜຶ່ງ ຖ້າວ່າໂຊລານາບໍ່ວິນແລ້ວ ເຮົາຈະປ່ຽນມາດອດຄອຍຄືເກົ່າເດີ. ດອດຄອຍນີ້ໄດ້ຜົນເນາະ ພາດບໍ່ເກີນສີ່ໄມ້ເນາະ. ມາ ອໍເດີນີ້ກໍປັບເງິນໄມ້ທີສາມເນາະ ເບິ່ງເອົາເນາະ ເບິ່ງຂ້ອຍເທຣດກ່ອນກໍໄດ້ເນາະ. ເຫັນບໍ່ ໂຊລານານີ້ດີດແຮງໂພດເນາະ. ຂາຍ ອໍເດີນີ້ ມາ ຂາຍລົງມາ ດຽວມາເບິ່ງນຳກັນ. ຖ້າວ່າບໍ່ໄດ້ຜົນເນາະ ເຮົາກໍປ່ຽນມາເປັນດອດຄອຍທຸກຄົນເນາະ ເພາະວ່າດອດຄອຍນີ້ ເຫັນບໍ່ ສັງເກດເບິ່ງແທ່ງທຽນກໍຮູ້ເນາະວ່າ ໂຕໃດງາມ ໂຕໃດບໍ່ງາມທຸກຄົນເນາະ. ເຫັນບໍ່ ງາມໆເລີຍເນາະ. ເທຣດດອດຄອຍນີ້ ຫ້ວຍ ກຳໄລແລ້ວເນາະ ໄດ້ຕາມເປົ້າແລ້ວນະ. ແຕ່ວ່າຊ່ວງນີ້ມັນອາດຈະມີບັນຫາໜ້ອຍໜຶ່ງເນາະ ຈະມີບັນຫາໜ້ອຍໜຶ່ງ. ໂອເຄ ຈັ່ງໃດ ອໍເດີນີ້ ໂອ້ຍ ເສຍເສີຍທຸກຄົນເນາະ. ປ່ຽນກາບເດີ ປ່ຽນກາບ ປ່ຽນ ປ່ຽນມາເປັນດອດຄອຍເນາະ ເພາະວ່າໂຊລານານີ້ບໍ່ມັກທຸກຄົນເນາະ ເຫັນບໍ່ ມັນອອກຕາມສີນີ້ມັນຈະພາດເດີ ສຳລັບການເທຣດຕາມເນັດວອລຸ່ມເນາະ. ຖ້າວ່າແທ່ງທຽນໂຕນີ້ເປັນຂຽວ ໂຕນີ້ຂຶ້ນຂຽວ ໂຕນີ້ເປັນແດງ ໂຕນີ້ອອກແດງ ໂຕນີ້ຂຽວ ຂຽວ ມັນຈະພາດເນາະ. ມັນຈະເປັນແບບນັ້ນເນາະ ເຫັນບໍ່? ຕອນທ້າຍມັນມີການປ່ຽນແປງຈັ່ງຊີ້ນີ້ ມັກທີ່ຈະພາດເນາະ ສຳລັບກຣາຟຂອງໂຊລານາເນາະທຸກຄົນເນາະ. ໂອ້ ແຕ່ວ່າອໍເດີນີ້ເນາະ ໂອ້ ງາມເດ້ ອໍເດີນີ້ໄດ້ຜົນທຸກຄົນ ເຫັນບໍ່? ເສັ້ນມັນຊີ້ລົງມາເນາະ ອໍ ສະຫຼັບຂຶ້ນງາມແທ້. ໂອເຄ ບໍ່ເປັນຫຍັງ ມາ ໂອເຄ ດຽວປັບເງິນໄປ ກຣາຟຂອງດອດຄອຍເນາະທຸກຄົນເນາະ. ເມື່ອກີ້ນີ້ເບິ່ງກຣາຟຜິດເນາະ ມາລຸ້ນເບິ່ງນຳກັນ ອໍເດີນີ້. ໂອເຄ ເສັ້ນມັນຊີ້ຂຶ້ນໄປຢູ່ເນາະ ໂອ້ ຂຶ້ນງາມແທ້ອໍເດີນີ້. ໂອເຄ ເສັ້ນມັນຊີ້ລົງມາລະ ຊີ້ຂຶ້ນ ຊີ້ລົງ. ໂອເຄ ອໍເດີນີ້ທຸກຄົນ ຕາມຊື້ເດີ ຊື້ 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 ຊື້. ໂອ້ຍ ໂອ້ ທຸກຄົນເນາະ 2 ວິສຸດທ້າຍເນາະ ໂອ້ ເສັ້ນມັນຊີ້ຂຶ້ນ. ມາທຸກຄົນເນາະ ວັດດວງນຳກັນດູ ອໍເດີທີສີ່ເນາະ ອໍເດີທີສີ່ ເພາະວ່າ 2 ວິສຸດທ້າຍເນາະ 2 ວິສຸດທ້າຍເນາະ ມັນມີການປ່ຽນແປງ. ໂອ້ຍ ດຽວມາລໍລຸ້ນນຳກັນ. ຈັ່ງໃດລູກ ຈັ່ງໃດ? ຂຽວງາມໆ ນິ່ງໄວ້ ນິ່ງໄວ້ ສາມ ສອງ ໜຶ່ງ ຮຶບ ໂອເຄ ວິນແນ່ນອນ. ໂອ້ຍ ເຮັດກັນຄັກແທ້ວະ ເຮີ້ຍ ໂອ້ ຂາຂຶ້ນງາມອີ່ຫຼີເນາະທຸກຄົນເນາະ ຂາຂຶ້ນໂຄດງາມເລີຍ ເຫັນບໍ່? ເຫັນບໍ່ທຸກຄົນ ດອດຄອຍນີ້ໄດ້ຜົນເລີຍນະ ດອດຄອຍນີ້ນະ. ໂອເຄ ອີກໄມ້ໜຶ່ງທຸກຄົນເນາະ ອີກໄມ້ໜຶ່ງເດີ ອີກໄມ້ໜຶ່ງຈະໄດ້ຕາມເປົ້າເນາະ ອີກໄມ້ໜຶ່ງ. ໂອເຄ ມາ ພໍດີກຳໄລຍັງເຫຼືອ 15 ຫຼຽນເນາະ ຂ້ອຍຈະພັກ. ໂອເຄ ເລື່ອງນີ້ຂາຍ ມາຂາຍກັນ. ໂອເຄທຸກຄົນເນາະ ມາ ຖ້າແປັບໜຶ່ງເດີ. ມີສຽງສະທ້ອນທຸກຄົນເນາະ ປິດໄມໃຫ້ແດ່. ໂອເຄ ລົງມາງາມໆ ເອົາເດີນີ້ເນາະ ມາງາມໆເນາະ ມາລຸ້ນມານຳກັນເດີ ລຸ້ນມານຳກັນ ເອົາເດີນີ້ ວ່າມັນຈະປິດແດງງາມໃຫ້ເນາະ. ຖ້າວ່າປິດແດງໄດ້ເນາະ ເຮົາກໍຈະໄດ້ຕາມເປົ້າ ເຮົາກໍພໍໃຈ ເຮົາກໍພັກເນາະ. ໃຊ້ເວລາເທຣດ ບໍ່ຕ້ອງເທຣດເຫິງເກີນໄປເດີ ບໍ່ຕ້ອງເທຣດດົນ. ອຶບ ໂອ້ຍ ຂຶ້ນໄປໄດ້ເສີຍ ປາດໂທ້ ມັນເລີ່ມບໍ່ໃຊ່ລະ ມັນເລີ່ມບໍ່ແມ່ນລະທຸກຄົນເນາະ. ໂອ້ ປະ ອໍເດີນີ້ຄິດວ່າຊິປິດແດງງາມໆມາໄດ໋. ໂອ້ຍ ເສຍເວລາອີກນະ. ໂອເຄ ບໍ່ເປັນຫຍັງ ພອດແຕກແລ້ວ ບໍ່ໄດ້ຕິເນາະ. ຕາມໄດ້ສ່ວນໄດ້ທຸກຄົນເນາະ ໃຜທີ່ຢາກເທຣດຕາມກໍວິເຄາະໄປນຳກັນ. ອໍເດີນີ້ທຸກຄົນ ຂ້ອຍຈະຕາມຊື້ເລີຍ. ມາ ສັງເກດເບິ່ງງ່າຍໆເນາະ ເນັດວອລຸ່ມຊີ້ລົງ ເຮົາຕາມຊື້ເລີຍ. ອໍເດີນີ້ຕ້ອງກິນເຕັມແລ້ວນະ ເປັນຂາຂຶ້ນຈັ່ງຊີ້ ໂອ້ຍ ພັກໂຕ ເຫັນບໍ່? ໂອ້ ບໍ່ທັນແລ້ວອາຈານ. ຮະ? ບໍ່ທັນແລ້ວ. ໂອ້ ບໍ່ທັນ ບໍ່ຕ້ອງຖ້າຂ້ອຍບອກນະທຸກຄົນ ເອົາອິນດິເຄເຕີເນັດວອລຸ່ມອອກມາເນາະ ແລ້ວກະວິເຄາະໄປນຳກັນເນາະ. ເສັ້ນມັນຊີ້ລົງ ເຮົາກົດຊື້ເລີຍນະ ເສັ້ນມັນຊີ້ລົງ ເຮົາກົດຊື້ເລີຍ. ລົບມາ ລົບມາ ເອົາ ຈັ່ງໃດລູກ ອໍເດີນີ້ 3 ວິສຸດທ້າຍ. ໂອເຄ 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 ສວຍ ເຫັນບໍ່? ເຫັນບໍ່? ບໍ່ຕ້ອງຖ້າຂ້ອຍເອີ້ນເນາະ ເບິ່ງເສັ້ນມັນຊີ້ລົງ ກົດຊື້ ເສັ້ນມັນຊີ້ຂຶ້ນ ກົດຂາຍເນາະ. ເຫັນບໍ່? ກຳໄລງາມໆມື້ນີ້ ກຳໄລບວກມາ 107.5 ເນາະ ປຶບ 200 ໂອເຄ ພໍໃຈທຸກຄົນເນາະ. ເຫັນບໍ່? ໄປເທຣດໂຊລານາລະ ເຫັນບໍ່? ພາດເນາະ ວິນໄມ້ໜຶ່ງແລ້ວກໍພາດເນາະ ພາດສາມເນາະ. ແຕ່ວ່າການເດີນເງິນສຳຄັນເດີທຸກຄົນເດີ ຄືທີ່ຂ້ອຍໄດ້ບອກໄປເນາະ ບໍ່ ເຮົາມີງົບຫຼາຍຕ້ອງເດີນໃຫ້ເປັນເນາະ ບໍ່ໝາຍຄວາມວ່າເຮົາຊິເທຣດແລ້ວວິນທຸກໄມ້ເນາະ. ການເດີນເງິນນີ້ສຳຄັນເນາະ ເຫັນບໍ່? 25 50 100 200 ເນາະ. ມີງົບ 700 ລະຊິເດີນໄວ້ລະ 300 400 ແລ້ວກໍບໍ່ເອົາໄດ້ເນາະ. ຖ້າงั้ນກໍປະມານນີ້ທຸກຄົນເນາະ ສຳລັບການເທຣດຕາມເນັດວອລຸ່ມເດີ ໃຫ້ທຸກຄົນໄປຝຶກເທຣດເບິ່ງເນາະ ມັນຍັງໄດ້ຜົນຢູ່ ມັນຍັງສ້າງກຳໄລໄດ້ຢູ່ເນາະ. ຂ້ອຍກໍເອົາມາແຊ ເອົາມາແບ່ງປັນເນາະ ຂໍພຽງແຕ່ທຸກຄົນຮູ້ເນາະ ຊ່ວງກຣາຟ ຊ່ວງໃດມັນໄດ້ຜົນ ຊ່ວງໃດບໍ່ໄດ້ຜົນເນາະ. ໂຕນີ້ກໍຂຶ້ນຢູ່ກັບທຸກຄົນເນາະ ທີ່ວ່າຕັ້ງໃຈສຶກສາສ່ຳໃດ. ຖ້າຊ່ວງທີ່ມັນເປັນແທ່ງທຽນສະຫຼັບແບບນີ້ເດີ ອັດຕາຊະນະມັນຈະສູງເນາະ ບາງເທື່ອອາດຈະວິນຮອດຫ້າຫົກໄມ້ຕິດເລີຍເນາະ. ບາງເທື່ອອາດຈະວິນຮອດຫ້າຫົກໄມ້ຕິດເລີຍ. ອັນນີ້ບໍ່ໄດ້ຂີ້ໂມ້ທຸກຄົນເນາະ ຂ້ອຍເທຣດເຄີຍມີກຳໄລມາຫຼາຍແລ້ວເນາະ ຈາກເນັດວອລຸ່ມໂຕນີ້ເນາະ. ໄປຝຶກຝົນເບິ່ງທຸກຄົນເນາະ. ໂອເຄ ຮອບນີ້ກຳໄລຕາມເປົ້າທຸກຄົນເນາະ. ຖ້າงั้ນກະ ຂໍຊື້ ເຕີໄດ້ໄໝ? ອໍ ຂໍຊື້ອິນດິເຄເຕີເນາະ ໂອເຄ ຢູ່ໃນໂທລະສັບເດີທຸກຄົນເດີເນາະ ທຸກຄົນເຂົ້າມາທີ່ FX ອິນດິເຄເຕີເນາະ ຫຼືວ່າຢູ່ໃນຄອມຄືກັນເດີ FX ອິນດິເຄເຕີ ແລ້ວໃຫ້ທຸກຄົນມາເສີດຫາ NET ເຫັນບໍ່? ມັນຈະຂຶ້ນມາ Net Volume ເນາະ ຫຼັງຈາກນັ້ນໃຫ້ທຸກຄົນກົດໃສ່ຕົວໜັງສືນີ້ປຶບ ມັນຈະອອກມາ ບໍ່ໄດ້ມີການຕັ້ງຄ່າໃດໆ ເຫັນບໍ່? ຂໍພຽງແຕ່ຊ່ວງນີ້ ຊ່ວງທຳກຳໄລເລີຍ ເຫັນບໍ່? ຂຽວແດງ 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 ໄດ້ຜົນເນາະ ເສັ້ນມັນຊີ້ຂຶ້ນ ກົດຂາຍ ເສັ້ນມັນຊີ້ລົງມາ ກົດຊື້ຂຶ້ນໄປເນາະ ທຸກຄົນໄປຝຶກເທຣດເບິ່ງ ຈັກອາທິດໜຶ່ງ ຮະ? ບໍ່ເທຣດຕໍ່ຕິດຽວນີ້? ບໍ່ແລ້ວເນາະ ໄດ້ກຳໄລຕາມເປົ້າລະ ບໍ່ໂລບໄດ໋ ເພາະວ່າຂະໜາດຂ້ອຍບອກທຸກຄົນເນາະ ໄດ້ກຳໄລແລ້ວບໍ່ຕ້ອງໂລບເນາະ ແຕ່ວ່າຂ້ອຍໂລບເອງມັນກະບໍ່ຄືຫັ້ນນະເນາະ ແມ່ນ ໂອເຄ ໄດ້ຕາມເປົ້າລະ ສ້າງວິໄນໃຫ້ກັບຕົນເອງທຸກຄົນເນາະ ສ້າງວິໄນໃຫ້ກັບຕົນເອງ ທຸກຄົນຢາກເທຣດຕໍ່ກະໄປຕໍ່ເດີທຸກຄົນເດີ ຮອບນີ້ນີ້ກຳໄລຕາມເປົ້າລະ ໂອເຄ ບາຍບາຍທຸກຄົນ ເຈີກັນໃໝ່ ມື້ໜ້າເຈີກັນໃໝ່ ໂອ້ ກຳລັງສະຫຼັບງາມເລີຍ ເຫັນບໍ່? ໂອ້ ກຳລັງ ໂອເຄ ເຂົ້າໃຈເດີອາຈານ ໂອເຄ ບາຍບາຍທຸກຄົນ ໄວ້ເຈີກັນໃໝ່ມື້ໜ້າເດີ ສຳລັບມື້ນີ້ກຳໄລຕາມເປົ້າແລ້ວເນາະ ຕັ້ງໃຈສຶກສາທຸກຄົນເນາະ ຕັ້ງໃຈຝຶກຝົນໃຫ້ມັນຫຼາຍໆ.